ສັດສ່ວນຂອງເດີ່ນ ອີ່ຫຍັງອີກ? ເລື່ອງແດດມັນແດດຢູ່ແລ້ວ ອັນວ່າປອດແດດມັນອີ່ຫຍັງ ມັນເປັນປອດແດດນີ້ນະ ມັນເປັນອີ່ຫຍັງສຳຄັນຢູ່ ຜົມເປັນປິວນີ້ມັນຫຍັງ? ອັນນີ້ແຫຼະມັນປັດໄຈສຳຄັນ ຍັງບໍ່ເຂົ້າໃຈຢູ່ ເຈົ້າສູງລູກສູງນີ້ມັນບໍ່ໄດ້ແນ່ນອນນີ້ ມັນກໍຕ້ອງອື່ນ ມັນກໍຕ້ອງສີ ມັນຕ້ອງເປັນລູກລ້ຽງ ນີ້ແຫຼະ ເອົາໂຕມັນຫຼັກໆໃຫຍ່ກ່ອນ ບໍ່ເວົ້າອັນແດດຢູ່ແລ້ວ ໃຜກໍຮູ້ວ່າມີແດດ. ເອົາໂຕມັນເປັນປັດໄຈສຳຄັນທີ່ມັນຈະກະທົບຕໍ່ການແຂ່ງຂັນນີ້ຂຶ້ນ. ພາ FC ມາເບິ່ງບັນຍາກາດການຝຶກຊ້ອມ. ສຽງໄດ້ບໍ່ເນາະເຈົ້າ? ຄັນໄດ້ ມາຝຶກຊ້ອມຢູ່ສະໜາມກ່ອນຈະເລີ່ມແຂ່ງຂັນ. ສຽງໄດ້ຢູ່ບໍ່ເນາະ? ໄດ້ເຕະ. ອາໂລ ອາໂລ ຄິດວ່າ ສຽງໄດ້ບໍ່ເຈົ້າ? ກົດ 1 ໃຫ້ແດ່ ຄັນສຽງໄດ້. ພາມາເບິ່ງບັນຍາກາດການຝຶກຊ້ອມກ່ອນເນາະ. ບໍ່ໄດ້ເຕະເນາະ ຝຶກຊ້ອມກັນຊື່ໆ. ສຽງໄດ້ບໍ່ເນາະເຈົ້າ? ອ້າວ ສຽງໄດ້. ອໍ ສຽງໄດ້ຢູ່ເນາະ ໂອເຄ ຂອບໃຈ. ມື້ແຂ່ງປົກກະຕິແມ່ນແຂ່ງຂັນມື້ນີ້ເນາະ ແຕ່ວ່າຫຼາຍທີມເພິ່ນ ຝ່າຍຈັດເພິ່ນເດີນທາງມາສະໜາມບໍ່ໄດ້ເນາະ ເພາະວ່າຢູ່ ສປ ຈີນ ພາຍຸເຂົ້າຊ່ວງນີ້ກໍຄືຮູ້ເນາະ ຫຼາຍແຂວງຫຼາຍເມືອງຂອງເພິ່ນແມ່ນຢາກວ່າໜັກ. ອາດຈະເປັນມື້ອື່ນ ເພາະວ່າມື້ແລງຝ່າຍຈັດຈະປະຊຸມເຕັກນິກກັນ ແລ້ວກໍວາງໂປຣແກຣມກັນອີກເທື່ອ. ອັນນີ້ກໍເປັນບັນຍາກາດເລັກນ້ອຍເນາະ ມາທີ່ສະໜາມຝຶກຊ້ອມ. ເລີ່ມແຂ່ງໜ້າຈະແມ່ນມື້ອື່ນເນາະ ວັນທີ 14 ເຈົ້າ ວັນທີ 14. ທາງນອນກໍໄດ້ ທາງນອນມັນມັກເຕືອນເນາະ ເພາະວ່າໄລຟ໌ທາງໂທລະສັບມັນຢາກມີບັນຫາເນາະ ເພາະວ່າແອັບເຟສບຸກ ແອັບເຟສບຸກເຂົາປິດກັ້ນຫຼາຍ ປິດກັ້ນຫຼາຍ. ເຮົາຖ່າຍໄປຕິດປ້າຍໂຄສະນາແມ່ນຫຍັງເຂົາ ມັນກະຕັດເລີຍເນາະ ສາສັງເກດເບິ່ງ. ສອງ ສີ່ ອັນນີ້ມາຊ້ອມ ອາຈານອາເລັກພາມາວອມ ມາຝຶກຊ້ອມ ມາສຳຜັດສະໜາມແຂ່ງແທ້ກ່ອນ. ແມ່ນໆ ເຈົ້າ ມື້ອື່ນ ອື່ນມີແຂ່ງ ດຽວອັບເດດລົງເນາະ ໄດ້ຕາຕະລາງກະຊິອັບເດດລົງເພຈຄືເກົ່າແຫຼະ. ຝາກກົດໄລກົດຕິດຕາມເພຈແດ່ເດີເຈົ້າ. ນີ້ສະຫຼາມ. ສຳຄັນບາດນີ້ ລົມໄປທາງໃດ? ບາດນີ້ເຮົາລອງເບິ່ງ ພະຍາຍາມບໍ່ທົນລະພາບ. ໂອ້ ຂອບໃຈ ຂອບໃຈ ພາບສຽງໄດ້. ມື້ນີ້ກໍມີຫຼາຍທີມເນາະ ມາຝຶກຊ້ອມຢູ່ສະໜາມ. ໂອ້ ກວ້າງ ກວ້າງສຸດສາຍຕາ ແມ່ນໄດ້ສາມ ສີ່ ຫ້າສະໜາມແຂ່ງພຸ້ນລະນີ້. ເດີ່ນບ້ານເພິ່ນກວ້າງຫຼາຍ. ວິວດີ ວິວດີ ແຕ່ລົມແຮງຫຼາຍ ບັນຍາກາດລົມແຮງຫຼາຍ. ເດັກນ້ອຍເຮົາກໍຖືວ່າອິດເມື່ອຍເຕີບເນາະ ເດີນທາງມື້ວານນີ້ກໍຖືວ່າໃຊ້ເວລາດົນພໍສົມຄວນ ຜ່ານການເດີນທາງຂີ່ຍົນສອງຕໍ່ເນາະ ຈາກລາວມາທີ່ຄຸນໝິງ ຈາກຄຸນໝິງມາທີ່ຊຽງໄຮ້ ມາຮອດຊຽງໄຮ້ມື້ຄືນນີ້ກໍປະມານ 2 ໂມງເຄິ່ງ ເກືອບ 2 ໂມງເຄິ່ງເນາະ ພໍດີອອກສະໜາມ ຂີ່ລົດມາຕໍ່ທີ່ພັກກໍເກືອບ 4 ໂມງເຊົ້າ ຈຶ່ງໄດ້ພາກັນເກືອບນອນ ເກືອບ 4 ໂມງເຊົ້າ ເກືອບ 5 ໂມງ ຖືວ່າເມື່ອຍລ້າເຕີບ ທີມງານທຸກຄົນຖືວ່າເຫຍົາກັນເລີຍ. ຍັງບໍ່ທັນເລີ່ມແຂ່ງເຈົ້າ ເລີ່ມແຂ່ງມື້ອື່ນເຈົ້າ ເລີ່ມແຂ່ງມື້ອື່ນ ເພາະວ່າເກີດບັນຫາບາງທີມເນາະ ຂອງທີ່ຈະມາແຂ່ງຂັນແມ່ນ ຖືວ່າມີພາຍຸເຂົ້າຢູ່ຈີນເນາະ ມາບໍ່ໄດ້ ບາງທີມກໍມາບໍ່ໄດ້ ກໍເລີຍຕ້ອງໄດ້ເລື່ອນ. ບາງທີມຈາກປະເທດເພື່ອນບ້ານໃກ້ຄຽງເຮົາ ຢ່າງເຊັ່ນປະເທດໄທກໍມາຫາ ກໍມາຮອດມື້ເຊົ້ານີ້ ບາງທີມ 9 ໂມງເຊົ້າ ຕາມໂປຣແກຣມ ແລ້ວເພິ່ນກໍມີແຂ່ງຊ່ວງ 6 7 ໂມງເຊົ້າຂອງມື້ນີ້ ແຕ່ມັນກໍບໍ່ທັນເນາະ ຝ່າຍຈັດກໍຈະເປັນໄດ້ເລື່ອນໄປກ່ອນ ຖືວ່າອາລຸມອະລວຍກັນເນາະ ຕາມສະພາບອາກາດ. ເຮຍໄຊຍະທົງນີ້ເຊຍທີມໃດເນາະ? ເຮຍໄຊຍະທົງນີ້ ນີ້ໃສ່ລະເບິ່ງເດີ ຊອກຄົນເພິ່ນກ່ອນ. ໂຈໂຈກໍແລ່ນມາເຊບເອົາແທນອ້າຍນະແໝ ອ້າຍຢືນຖ່າຍ ເຂົາຍິງມາຕຳກ້ອງບໍ່ໄດ້ຮູບເດ້. ນີ້ກໍໄລຟ໌ສົດໄປນຳ ຖ່າຍຮູບໄປນຳ. ໂອ້ ຢ່າງຕຶງ ຢ່າງຕຶງ ຈຸ ແລ່ນມາເຊບ ແລ່ນມາເຊບໃຫ້ອ້າຍແດ່ ທັນວ່າ. ຍັງບໍ່ທັນເລີ່ມແຂ່ງເຈົ້າ ມື້ອື່ນເລີ່ມແຂ່ງເດີເຈົ້າ ວັນທີ 14 ເລີ່ມແຂ່ງເຈົ້າ. ບາງທີມກໍຍັງເດີນທາງມາບໍ່ຮອດເນາະ ເນື່ອງຈາກຕິດບັນຫາເລື່ອງສະພາບອາກາດ. ຍັງບໍ່ທັນແຂ່ງເຈົ້າ ຍັງບໍ່ທັນແຂ່ງເດີເຈົ້າ. ເພື່ອຄົນທີ່ຍັງບໍ່ຮູ້ ອັນນີ້ເຮົາມາວອມ ມາລອງສະໜາມຢູ່ເດີ່ນຊື່ໆເນາະ ເພື່ອເຮັດທຳຄວາມລຶ້ງເຄີຍ ເພາະວ່າທາງຝ່າຍຈັດເພິ່ນໃຫ້ຊົ່ວໂມງໜຶ່ງ ທີມລະຊົ່ວໂມງ. ຫຼາຍທີມກໍມາ ພານັກກິລາຂອງຕົວເອງມາຝຶກຊ້ອມເນາະ ເພາະວ່າໂປຣແກຣມແຂ່ງມີການເລື່ອນໄປເປັນມື້ອື່ນ. ປົກກະຕິກໍມີແຂ່ງມື້ນີ້ ແຕ່ມີການເລື່ອນ. ອິນເຕີເນັດນີ້ ໂອ້ຍ ຊ້າ ເຕືອນຕະຫຼອດ. ນີ້ກໍເປັນບັນຍາກາດຝຶກຊ້ອມເລັກນ້ອຍເນາະ. ເອົາ FC ຖາມກັນມາໄດ້ເນາະ ດຽວຕອບໃຫ້ ອັນໃດຕອບໄດ້. ໂຈໂຈ້ນະຄັບ ເພື່ອອະໄລ ເພື່ອຜູ້ປົກຄອງທາງບ້ານເນາະ ເພິ່ນຄິດຮອດລູກ ຄິດຮອດຫຼານເພິ່ນແຮງນີ້ ລູກຫຼານເພິ່ນມາຮ່ວມແຂ່ງນີ້ ເດີນທາງນີ້ເນາະ. ຮູບກະສົ່ງໃຫ້ຢູ່ທາງວັອດແອັບລະ ຍັງຢາກເບິ່ງສົດອີກ. ໂອ້ຍເນາະ ເອົາ ຊິເອົາໃຈສ່ຳໃດລະນີ້. ເອົາ ທີມງານເຮົານີ້ສຸດແຕ່ເຮັດລະເດີ ສຸດລະ ສຸດລະ. ຈັກພາບຈັກວິດີໂອຄົບຊຸດລະ ທີມງານເບສະຫວັນເຮົານີ້ຈັດໃຫ້. ຕອນແຂ່ງໄລຢູ່ເຈົ້າ ໄລຢູ່ ໄລຢູ່ ຝາກຕິດຕາມເດີເຈົ້າ ຕອນແຂ່ງໄລ. ນີ້ບັນຍາກາດເດັກໆຂອງເຮົາຝຶກຊ້ອມ. ຕາລາງແມ່ນເພິ່ນມີການປັບປຸງປ່ຽນແປງເນາະ. ມື້ແລງ ມື້ແລງດຽວແອັດລົງໃຫ້ເຈົ້າ ມື້ແລງເດີເຈົ້າ. ເພາະວ່າບາງທີມກໍມາບໍ່ໄດ້ ເນື່ອງຈາກພາຍຸເຂົ້າເນາະ ແຕ່ມາໄດ້ກໍເກືອບ 99% ເນາະ ຂາດບາງທີມເສີຍໆ. ອັນນີ້ບັນຍາກາດການຝຶກຊ້ອມເລັກນ້ອຍ. ເອົາເທົ່ານີ້ກ່ອນເນາະ ດຽວຖ່າຍຮູບໃຫ້ເດັກໆກ່ອນ. ເບັນຈາມິນ ໄລຟ໌ສົດໃຫ້ຊົມແດ່. ໂດຍ ໄລຟ໌ ມື້ອື່ນ ມື້ອື່ນ ດຽວແຈ້ງຕື່ມເຈົ້າ. ຂອບໃຈ. ນີ້ບັນຍາກາດຝຶກຊ້ອມເລັກນ້ອຍ ວອມອັບ. ມື້ນີ້ບໍ່ທັນແຂ່ງເນາະ ມື້ອື່ນແຂ່ງເຈົ້າ ດຽວຈັດເຕັມ.